ສຳບາຍດີເດີພໍ່ແມ່ພີ່ນ້ອງ ພົບຂ້ອຍແລ້ວເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສະລັນເນາະ. ມື້ນີ້ເຮົາຊິມາເຮັດອັນຊຸບເຫັດ ນີ້ຊຸບເຫັດກະດ້າງ. ປາດ ເຫັດກະດ້າງນີ້ບໍ່ຮູ້ວ່າຈັກປີ ແມ່ຝາກມາໃຫ້ 2-3 ປີເລີຍ ແຕ່ຍັງກິນໄດ້ເສີຍ. ນີ້ເຫັດກະດ້າງ ເຫັດບົດກະດ້າງແບບທຳມະຊາດເລີຍ ເພິ່ນເກັບ ແລ້ວກະເພິ່ນຕັດເອົາມາໃຫ້ເນາະ ເພິ່ນຝາກມາໃຫ້ມາແຕ່ລາວພຸ້ນເດ້. ອາຫານແຊບ ອາຫານດີ ທີ່ມັກກິນ. ເຮົາມີອັນປາທູໂຕໜຶ່ງເນາະ ກໍເລີຍຊິມາຊຸບໃສ່ເຫັດກະດ້າງ. ໜ້າຕາເຫັດກະດ້າງປະມານນີ້ນະ. ດຽວເຮົາຊິຊອຍແລ້ວກໍເອົາໄປຕົ້ມ. ເຮົາແຊ່ນ້ຳໄວ້ໜຶ່ງຄືນເນາະ ເພາະວ່າມັນດົນແລ້ວກໍຢ້ານມັນແຂງຫັ້ນນະ ກໍເລີຍແຊ່ໄວ້ເບິດຄືນເລີຍ. ດຽວເຮົາທຳການຊອຍແລ້ວກໍເອົາໄປຕົ້ມ ເອົາມາຊຸບອີກຮອບໜຶ່ງເນາະ. ເຮົາຊິທຳການຊອຍເນາະ ຊອຍໃຫ້ມັນນ້ອຍທີ່ສຸດທີ່ຈະເຮັດໄດ້ນະ ເພາະວ່າເຫັດກະດ້າງມັນແຂງ ຖ້າເຮັດແບບຊອຍໃຫຍ່ໆນີ້ມັນຊິຫຍ້ຳຍາກ. ເຮົາກໍເລີຍທຳການຊອຍໃຫ້ມັນແບບໝຸ່ນໆ. ນີ້ ເວລາຫັ່ນກໍໃຫ້ມັນເປັນຝອຍໆ. ຖ້າຫັ່ນໃຫຍ່ຫຼາຍນະ ຫຍ້ຳບໍ່ແຫຼກເລີຍ. ມີດນີ້ກໍຕ້ອງຄົມ ປະມານນີ້ນະ. ຫັ່ນເຫັດກະດ້າງຂອງເຮົາ. ກໍຫັ່ນເອົາເທົ່າທີ່ເຮົາຫັ່ນ ເຮົາກິນໄດ້ ມັນແກ່ຫຼາຍເຮົາກໍບໍ່ເອົາ. ໂຕນີ້ມັນແກ່ແຮງ ບ່ອນດອກນີ້ ຕຽມໃສ່ຊາມໄວ້ ເພື່ອເຮົາຊິໄປລ້າງ ແລ້ວກະເອົາໄປຕົ້ມເນາະ. ເຮົາຫັ່ນແລ້ວ ເຮົາກໍຊິມາລ້າງນ້ຳເນາະ ລ້າງຫຼາຍໆນ້ຳເລີຍ ເພາະວ່າມັນມີຊາຍ ມີຂີ້ດິນຢູ່ໃນເຫັດນະ ເພາະວ່າເອົາມາແຕ່ບ້ານ ມັນກໍຊິມີເສດດິນເສດອັນນີ້ ທຳມະຊາດຂອງມັນນະເນາະ. ເຮົາກໍທຳການລ້າງແບບຫຼາຍໆນ້ຳເລີຍ ຈົນສອງສາມນ້ຳພຸ້ນແຫຼະ ຈົນຮູ້ສຶກວ່າມັນນັ້ນສະອາດ ແລ້ວຄ່ອຍໄປຕົ້ມເນາະ. ກໍຕ້ອງຢ້ານວ່າມັນເປື່ອຍນະ ເພາະວ່າເຫັດກະດ້າງມັນແຂງ ເຮົາຖູໆໄປເລີຍ. ຮຽບຮ້ອຍ ນ້ຳໃສແລ້ວເນາະນີ້ ນ້ຳສະອາດແລ້ວ. ດຽວເຮົາຊິໄປຕົ້ມບັດນີ້. ອັນນີ້ນ້ຳເນາະ ເຮົາຕົ້ມໄວ້ ຫົດແລ້ວ ເຮົາເອົາໝາກພິກກັບອັນຫົວຈັ່ງໄຄລົງ ແລ້ວກະຕາມດ້ວຍນ້ຳປາແດກນະ ເພື່ອຈະຕົ້ມ ເພາະວ່າເຮົາຊິໃສ່ປາທູພ້ອມ ເຮົາຕ້ອງໃສ່ນ້ຳປາແດກ ແລ້ວກະໃສ່ສົ້ມພ້ອມເນາະ ໃສ່ສົ້ມມະຂາມນຳ ຕາມດ້ວຍເຫັດທີ່ເຮົາລ້າງເນາະ ໃສ່ລົງໄປເລີຍ. ຕົ້ມເຫັດດົນໆ ແລ້ວຄ່ອຍເອົາປາທູລົງກໍໄດ້ນະ ເພາະວ່າປາທູມັນສຸກເລັວ ແປັບດຽວກໍສຸກ. ເຮົາຕົ້ມເຫັດໄປກ່ອນ ຕົ້ມເຫັດໃສ່ເກືອພ້ອມນິດໜຶ່ງ ປິດຝາໄວ້ເນາະ ຕົ້ມປະມານ 10 ນາທີ 10 ກວ່ານາທີກໍພໍ ເພາະວ່າເຫັດຕ້ອງການໃຫ້ມັນສຸກມາກທີ່ສຸດເນາະ. ຕົ້ມດົນກວ່ານີ້ກໍໄດ້ ແຕ່ວ່າຢ້ານເສຍເວລາ ຕົ້ມສ່ຳນີ້ກໍໄດ້. ລໍອີກສັກຄູ່ໜຶ່ງ. ຜ່ານໄປແລ້ວ 10 ນາທີ ມາເບິ່ງຕົ້ມເຮົາ. ເຮົາຊິໃສ່ເພີ່ມຫອມແດງເນາະ ເພາະວ່າລືມໃສ່ຕອນແລກ. ເຮົາຊິໃສ່ປາທູເນາະ ໃສ່ປາທູລົງໄປ ປາທູໂຕໜຶ່ງ. ອີກ 5 ນາທີກໍໄດ້ເອົາໄປຕົ້ມ ເອົາໄປຊຸບໄດ້ແລ້ວເນາະ. ນີ້ ໜ້າຕາປາທູກັບເຫັດກະດ້າງຂອງເຮົາ. ໄດ້ລໍອີກ 5 ນາທີ. ປິດຝາໄວ້ກ່ອນເນາະ. ປາທູເຮົາໃສ່ທີຫຼັງເນາະ ປາທູມັນສຸກແລ້ວ ໃສ່ຕອນໃດກໍໄດ້. ນີ້ຕົ້ມເຫັດເຮົາສຸກແລ້ວເນາະ ເຮົາຊິຕັກອອກ. ເອົາປາທູອອກມາແກະກະດູກກ່ອນເນາະ. ໃນສ່ວນບັກພິກເຮົາຊິຕັກໃສ່ຄົກເລີຍ ໃສ່ຄົກໄວ້. ເຮົາກໍຊິຕຳບັກພິກກັບອັນຫອມແດງເນາະ. ຕຳແປັບດຽວກໍແລ້ວ ເພາະມັນ ບັກພິກມັນສຸກແລ້ວ. ຕຳໝາກພິກແຫຼກແລ້ວເນາະ ເຮົາກໍຊິເອົາເຫັດເຮົາລົງເນາະ ເອົາມາຕຳໃຫ້ມັນນັ້ນແຕກ ເວລາເຮົາປຸງມັນຊິໄດ້ເຂົ້າເນື້ອເຂົ້າໜັງຫັ້ນນະ. ນີ້ແຫຼກແລ້ວພິກ ດຽວເຮົາຊິຕັກອັນເຫັດກະດ້າງເຮົາລົງເນາະ. ເຮົາໃສ່ເຫັດກະດ້າງ ເຮົາກໍຊິຕຳເນາະ ຕຳໃຫ້ມັນດົນ ຖ້າວ່າເຮົາຂະຫຍັນ ເຮົາຕຳດົນໆເນາະ ເຫັດຂອງເຮົາກໍຊິໄດ້ແຕກແບບ ເວລາຫຍ້ຳມັນກໍຊິໄດ້ແບບກິນງ່າຍກວ່ານີ້ເນາະ. ແຕ່ວ່າເມື່ອຍປວດແຂນ ຕຳໄວ້ພໍປະມານກໍພໍແຫຼະ. ຕຳໄປເລື້ອຍໆຈ້າ. ຈັກຊິເຜັດບໍ່ຈັກ ໃສ່ບັກພິກຫຼາຍ. ເຮົາຕຳເຫັດກະດ້າງ ເຮົາກໍມາສັກພັກແລ້ວເນາະ ເຮົາປວດແຂນແລ້ວ ເຊົາແລ້ວ ພໍແລ້ວ. ດຽວເຮົາຊິແກະປາທູມາໃສ່ກັນ. ນີ້ປາທູຂອງເຮົາ ຢູ່ໃນນີ້ມີຕົ້ນຫອມກັບຫອມເປເນາະ. ດຽວຂໍອະນຸຍາດໄປແກະປາທູກ່ອນເນາະ ຈັກແປັບໜຶ່ງ. ນີ້ປາທູເຮົາປອກມາລຽບຮ້ອຍເນາະ ປອກແລ້ວແກະກະດູກ ເຮົາກໍໃສ່ກັບຕົ້ນຫອມທີ່ເຮົາຊອຍໄວ້ ໃສ່ພ້ອມກັນເລີຍ. ເຮົາກໍຊິມາປຸງເນາະ ປຸງກໍງ່າຍໆ ເພາະວ່າເຮົາໃສ່ຕອນນ້ຳຕົ້ມ ກໍຕົ້ມນ້ຳປາແດກເລີຍເນາະ. ຢູ່ໃນປາທູມັນກໍເຄັມຢູ່ແລ້ວເນາະ ໃສ່ແຕ່ແປ້ງນົວລົງໄປ ໃສ່ແປ້ງນົວ ແລ້ວກໍນ້ຳປາໜ້ອຍໜຶ່ງກໍພໍເນາະ ຢ່າໃສ່ຫຼາຍ ດຽວເຄັມ. ສ່ວນນ້ຳປາແດກບໍ່ໃສ່ກໍໄດ້ ເພາະວ່າເຮົາຕົ້ມເຮົາໃສ່ແລ້ວ. ນີ້ໃສ່ໜ້ອຍດຽວພໍ. ນ້ຳຕານກະຜູ້ໃດບໍ່ມັກກໍບໍ່ຕ້ອງໃສ່ກໍໄດ້ ແຕ່ຂ້ອຍຊິໃສ່ໃຫ້ມັນຕັດເຄັມໜ້ອຍໜຶ່ງເນາະ. ກໍຕຳມັນເຂົ້າກັນກັບອັນເຫັດ ບາດນີ້ປາທູຂອງເຮົາ. ແຄ່ນີ້ກໍແລ້ວເນາະ ຊຸບເຫັດຂອງເຮົາ. ນີ້ໜ້າຕາກໍຊິເປັນຕາແຊບຂຶ້ນມາເລີຍ ໃສ່ປາລົງໄປ. ແກະອອກ ວ່າເບິ່ງເບິດແລ້ວ ຍັງມີຢູ່ກະດູກນີ້ ປາທູ ກະດູກນ້ອຍໆ ບໍ່ເປັນຫຍັງ ກິນໄປເລີຍ ລະວັງຕິດຄໍກໍແລ້ວກັນ. ນີ້ລຽບຮ້ອຍ ໜ້າຕາ ປ້າດ ເປັນຕາແຊບບໍ່ນີ້. ນີ້ຊຸບເຫັດເຮົາ ດຽວຊິມເບິ່ງກ່ອນເນາະ ບໍ່ພໍດີເຮົາກໍເພີ່ມໄດ້. ແຊບ ພໍດີລະ ບໍ່ຕ້ອງປຸງເພີ່ມ ເພາະວ່າໃນປາທູມັນກໍເຄັມແລ້ວ ເຮົາປຸງສ່ຳນີ້ກໍພໍດີເປະ. ໜ້າຕາຫອມຂະໜາດ ຫອມເຫັດກະດ້າງ. ໂອ້ຍ ນ້ຳລາຍແຕກ ຊິມເບິ່ງອີກເດີ ແຊບ. ແຊບຂະໜາດ ດົນແລ້ວບໍ່ໄດ້ກິນ ບໍ່ໄດ້ເຮັດເມນູນີ້ເດີ ເຫິງໆແຫຼະ. ຄິດຢາກກໍເລີຍມາເຮັດ. ຫອມ ຫອມສຸດໆໄປເລີຍ. ນີ້ມາເບິ່ງໃກ້ໆ ໜ້າຕາຊຸບປາທູຂອງເຮົາ. ອູ້ ເຫັນແວບໆ ຂໍອະນຸຍາດເອົາອອກກະດູກ. ດຽວເຮົາຊິຕັກໃສ່ຖ້ວຍແລ້ວກະໄປກິນເນາະ. ນີ້ກັບເຂົ້າເຊົ້າເຮົາຊິປະມານນີ້ເນາະ. ນີ້ມາທຸກຄົນ ມາກິນເຂົ້າເລີຍບັດນີ້. ຊິມີໜໍ່ໄມ້ຕົ້ມ ແລ້ວກະມະເຂືອ ແລ້ວກະໝາກຖົ່ວເນາະ ຂອງກິນກັບແຊບໆ. ມາເດີ ກິນເຂົ້າກິນນ້ຳນຳກັນບັດນີ້. ຄລິບນີ້ອຳລາພາຈາກໄປພຽງເທົ່ານີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ເພື່ອບໍ່ພາດຄລິບໃໝ່ໆ. ໄປແລ້ວ ສະບາຍດີ.